ນ້ຳມັນເກົ່າເຮົາມັນຍັງຄ້າງຢູ່ເດ້ ແມ່ນບໍ່? ເອີ ນ້ຳມັນລົດເກົ່າຫຼາຍເດ້ ຍັງ 10 ເຊັນນະມັນ ແຕ່ວ່າມັນ ນ້ຳມັນນີ້ມັນໝົດ ມັນໝົດຊ່ຳຈະໃຊ້ 500,000 ຍັງນ້ຳມັນເກົ່າ. ເພາະວ່ານ້ຳມັນເກົ່າຊ່ຳນີ້ແຫຼະ ຂ້ອຍຈຸ່ມເບິ່ງ ຢູ່ເຮືອນ ຢູ່ເຮືອນປະມານ 10 ເຊັນ 10 ເຊັນປາຍເຊັນ ປະມານນີ້ ຈົນຫຼັກ 700,000 ເນາະ. ບໍ່ ຄັນລົດເບົາແນວນີ້ກໍບໍ່ເປືອງ ວ່າເຮົາໄລ່ໄປກັບນະ. ເອີ 700,000 ເນາະ ເຮົາໄລ່ແຕ່ບ້ານເຮົາເດ້ ບ້ານເຮົາມາເຊກອງກໍ 30 ແມ່ນບໍ່? ເຊກອງມານີ້ກໍ 70 70 30 130 ເປັນ 260 ເອົາລາວເຂົ້າໄປໄດ້ອີກເດ້ນະ ແມ່ນຕົວະ? ຜູ້ນີ້ເຂົ້າໄປໄດ້ແມ່ນຫ້າຫຼັກ ສີ່ຫຼັກ ວ່າສີ່ຫຼັກເນາະ ໄປແດ່ອີກຫັ້ນ. ບໍ່ໄດ້ກ່ຽວ ກໍລ້ຽວເຂົ້າ ເອົາຕັດທາງເຂົາແລ້ວບັດນີ້ນະ. ເອີ ພໍດີໂລດ ໂອ້ ພໍດີຄັກ. 300 ບໍ່ ພໍດີ 300 ຫຼັກ ແມ່ນແຫຼະ 300 ຫຼັກ. ຖ່າຍເດ້ ຖ່າຍເອົາຕົວເມືອງເດ້ ມາກາງຄືນ ເມືອອ່ານເຂົາ ໂອ້ຍ ເອົາມາຕື່ມ ລຸກໄປປະດັບປະດາ ເອົາມາຕື່ມ ເອົາໄປຖ່າຍຕອນຊ່ວງ ຕອນຢູ່ສວນຢາງແດ່ ລືມ ລືມ. ຖ່າຍເອົາແຄມບົນພໍ່ເຈຢູ່. ບໍ່ ບໍ່ ຊື້ເລີຍ. ຍັງໄກເຮົາເລີຍ ບໍ່ຕ້ອງຊິເອົານັ້ນ ໄກ ຕ້ອງໄກບໍ່ສົມຄວນ.